ເຈົ້າ ເກດແກ້ວ ສີຫະລາດ ເຂດ 1 ນະຄອນຫຼວງ ຂໍມີຄວາມເຫັນບາງຂໍ້ເນາະ. ໂດຍລວມແລ້ວກໍເຫັນດີຕາມທີ່ລັດຖະບານສະເໜີມາ ແລ້ວກໍການປະກອບຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ. ແຕ່ຂ້າພະເຈົ້າຢາກເບິ່ງຈຸດໜຶ່ງ ຊຶ່ງວ່າທີ່ພວກເຮົາກຳລັງເດືອດຮ້ອນກັນທຸກມື້ນີ້ ກໍແມ່ນກ່ຽວກັບເລື່ອງເສັ້ນທາງເປ່ເພເນາະ ຫຼາຍ. ແຕ່ມັນກໍຍ້ອນວ່າກໍຄືຮູ້ ພວກເຮົາກໍ ເສັ້ນທາງພວກເຮົາກໍເຮັດມາຫຼາຍປີແລ້ວເນາະ ມາດຕະຖານມັນກໍຕ່າງກັນທີ່ເວລາກໍ່ສ້າງຫັ້ນ ແລ້ວກໍພວກເຮົາກໍໃຊ້ນະໂຍບາຍວ່າເປັນປະເທດທາງຜ່ານ ໃຊ້ການບໍລິການເລື່ອງການຂົນສົ່ງເປັນສິນຄ້ານີ້ເປັນຫຼັກຫັ້ນ. ສະນັ້ນເສັ້ນທາງມັນກໍແນ່ນອນກໍເປ່ເພແດ່. ແຕ່ງົບປະມານລາຍຈ່າຍນີ້ ຂ້າພະເຈົ້າຢາກມີຄຳເຫັນຈັ່ງຊີ້ ຕໍ່ຄຳເຫັນຂອງທ່ານສະມາຊິກສະພາແຫ່ງຊາດ ມື້ເຊົ້ານີ້ຂ້າພະເຈົ້າກໍເອກະພາບນຳວ່າ ຕໍ່ລາຍຈ່າຍຂອງລັດຖະບານນີ້ ທີ່ປີ 2025 ທີ່ພວກເຮົາໄດ້ຈັດສັນບ່ວງ ທຸກບ່ວງທຸກຫ່ວງໃສ່ການພັດທະນາເສດຖະກິດສັງຄົມ ໂດຍສະເພາະກ່ຽວກັບເລື່ອງການອະນຸມັດເລື່ອງສ້ອມແປງເສັ້ນທາງນີ້ 800 ຕື້ນີ້. ເມື່ອມັນເປັນແນວນັ້ນນີ້ນະ ຂ້າພະເຈົ້າຄິດວ່າໃນງົບປະມານພວກເຮົາມີຈຳກັດ ແລະ ເສັ້ນທາງເປ່ເພຫຼາຍນີ້ ຂ້າພະເຈົ້າຢາກສະເໜີສອງວິທີເນາະ. ອັນໜຶ່ງນີ້ ຂ້າພະເຈົ້າຄິດວ່າທາງ ສສ ທາງໄຊຍະບູລີໄດ້ສະເໜີມາກໍເຫັນດີ ຂ້າພະເຈົ້າຄິດວ່າຄວນໄດ້ຄິດແນວນັ້ນ. ວິທີໜຶ່ງ ຂ້າພະເຈົ້າຢາກໃຫ້ວ່າໃນຫ່ວງ 800 ຕື້ນີ້ທີ່ອະນຸມັດ ສະພາແຫ່ງຊາດອະນຸມັດໄປແລ້ວນີ້ ນຳໃຊ້ຫັ້ນ ເສັ້ນທາງນີ້ ຢາກໃຫ້ເອົາມາຟື້ນຟູໝົດ ໂດຍຫຍັງ? ໂດຍໃຫ້ວ່າອວຍໜີ້ທັງໝົດທີ່ເກີດຂຶ້ນຢູ່ໂຄງການນັ້ນ ສ້ອມແປງ ແລະ ບູລະນະທາງຫຼວງທີ່ນຳໃຊ້ກອງທຶນທາງທັງໝົດນີ້ນະ ທີ່ສຳເລັດແລ້ວ ແຕ່ນອນຢູ່ໃນຫ່ວງສ້ອມແປງທາງນີ້ ໂອນເຂົ້າໄປເປັນບ່ວງໃຊ້ໜີ້ຂອງປົກກະຕິຂອງລັດຖະບານເນາະ ບໍ່ເອົາມາປົນຢູ່ໃນຫ່ວງນີ້. ສຳລັບ 800 ຕື້ທີ່ຈະໄດ້ນີ້ ແມ່ນເອົາມາໄວ້ສ້ອມແປງສະເພາະເປັນໂຄງການທີ່ສ້ອມແປງຟື້ນຟູໃນປີ 2025 ນີ້ເນາະ. ຂ້າພະເຈົ້າຄິດວ່າມີວິທີອອກທາງໜຶ່ງນີ້ ແຕ່ອັນນີ້ກໍຕ້ອງໄດ້ຝືນຫຼັກການໜ້ອຍໜຶ່ງເນາະ ແຕ່ວ່າເຮົາກໍຈະໄດ້ໃຊ້ຫ່ວງງົບປະມານທີ່ມີຢູ່ໃນອະນຸມັດ 2025 ນີ້. ອັນທີສອງ ຄັນເອົາໄປຮູບນັ້ນບໍ່ໄດ້ ຂ້າພະເຈົ້າຄິດວ່າສະເໜີດັດແກ້ງົບປະມານປີ 2025 ນີ້ ໂດຍທີ່ໃຫ້ ເຖິງວ່າສະພາແຫ່ງຊາດຮັບຮອງໄປແລ້ວປະມານ 2% GDP ທີ່ວ່າເປັນງົບຂາດດຸນຫັ້ນ ຄັນວ່າເພື່ອພວກເຮົາມີງົບປະມານພຽງພໍນີ້ ຄວນໃຫ້ມີງົບປະມານຂາດດຸນເພີ່ມອີກກໍຍັງໄດ້ຢູ່ ດ້ວຍການລະດົມທຶນ ຫຼື ອັນໃດກໍແລ້ວແຕ່ ເພື່ອຈະໄດ້ມີງົບປະມານໃຫ້ມີການສ້ອມແປງເສັ້ນທາງເຮົານີ້ເນາະ. ອັນນີ້ນີ້ຄິດວ່າ ອັນນີ້ໜັກໜ່ວງຫຼາຍເດ້ ຄັນບໍ່ ຖ້າເຮົາບໍ່ຟື້ນຟູນີ້ ປະຊາຊົນຈົ່ມວ່າພວກເຮົາຫຼາຍເນາະ. ອັນນັ້ນເບື້ອງໜຶ່ງ ເລື່ອງກ່ຽວກັບເລື່ອງລາຍຈ່າຍ ເລື່ອງການສ້ອມແປງທາງ. ອັນສອງມາກ່ຽວກັບເລື່ອງລາຍຮັບນີ້ ລາຍຮັບນີ້ ຂ້າພະເຈົ້າເບິ່ງບົດລາຍງານຂອງລັດຖະບານນີ້ ລວມທັງເອກະສານປະກອບ ຫຼືວ່າລາຍງານຂອງກະຊວງການເງິນນີ້ ທີ່ຢູ່ໃນໜ້າທີ 8 ຂຽນວ່າກ່ຽວກັບເລື່ອງຖານລາຍຮັບຕ່າງໆຫັ້ນ ຢາກໃຫ້ເບິ່ງຄືນເບິ່ງວ່າ ຄັນຖ້າວ່າທີ່ຈິງແລ້ວພວກເຮົາຄວນເບິ່ງວ່າຖານລາຍຮັບພວກເຮົາທີ່ມີຈິງແທ້ໆນີ້ເປັນຈັ່ງໃດແທ້. ຄວນເບິ່ງ ເພາະວ່າດຽວນີ້ນີ້ເບິ່ງແລ້ວລະປີ 2 ປີຜ່ານມາ ຫຼືວ່າ 3 ປີຜ່ານມານີ້ ງົບປະມານທີ່ພວກເຮົາເກັບລາຍຮັບນີ້ ຄືວ່າມັນມີເກີນດຸນ ແຕ່ວ່າມັນສ່ອງແສງຄວາມເປັນຈິງທີ່ວ່າລາຍຮັບພວກເຮົາ ທີ່ພວກເຮົາກຳນົດວ່າລາຍຮັບຕ້ອງເທົ່ານີ້ຫັ້ນ ຢາກໃຫ້ກວດຄືນ. ສອງ ກ່ຽວກັບຂໍ້ທີ 3 ຢູ່ໜ້າທີ 8 ຂຽນວ່າ ຈະສະເໜີເພີ່ມກ່ຽວກັບເລື່ອງອາກອນມູນຄ່າເພີ່ມໄດ້ຈາກການຂາຍປີ້ລົດໄຟເນາະ ຊຶ່ງວ່າບັນຫາດັ່ງກ່າວນີ້ ພວກເຮົາກໍເຄີຍມີແນວຄິດຢາກເພີ່ມຢູ່ ທາງກະຊວງການເງິນກັບທາງລັດຖະບານກໍດີ ແຕ່ວ່າການເພີ່ມໂຕນີ້ ໄປເບິ່ງສັນຍາຂອງສຳປະທານມາດຕາ 13 ຂໍ້ 3 ຫັ້ນ ໄດ້ຂຽນວ່າຊັດເຈນເດ້ ພວກເຮົານີ້ຢູ່ໃນສັນຍາສຳປະທານນີ້ບໍ່ສາມາດຊິໄປດັດແກ້ໄດ້ເນາະ ແບບທີ່ວ່າບໍ່ສາມາດເກັບເພີ່ມໄດ້ ນອກຈາກເຂົາເຈົ້າກຳໄລເປັນປີທີ 5 ແລ້ວ ເປັນເກັບສູນຢູ່ໄດ໋ ແຕ່ເຮົາເລື່ອງອາກອນໂຕນີ້ນະ ທາງອາກອນກຳໄລຢູ່ມາດຕາ 13 ຂໍ້ຈ້ຳ 3 ຄັກແນ່ໄດ້ຂຽນໄວ້. ນອກຈາກນັ້ນນີ້ ລັດຖະບານກໍໄດ້ອອກດຳລັດ 263 ວ່າດ້ວຍກອງທຶນຄວາມປອດໄພທາງລົດໄຟ ໃນນັ້ນຢູ່ມາດຕາ 5 ຂຽນຊັດເຈນວ່າພວກເຮົາເກັບໄດ້ ໂຕນີ້ມັນຕ້ອງໄດ້ພົວພັນກ່ຽວກັບເລື່ອງສັນຍາສຳປະທານທາງລົດໄຟ. ດັ່ງນັ້ນ ຄັນຖ້າວ່າເຮົາສະເໜີເກັບຢູ່ໃນຂໍ້ທີ 3 ຂອງໜ້າທີ 8 ນີ້ ມັນຈະບໍ່ໄປຊ້ຳຊ້ອນກັບດຳລັດທີ່ພວກເຮົາຂຽນຢູ່ ດຳລັດ 236 ບໍ່? ອັນນີ້ນີ້ຢາກໃຫ້ທາງລັດຖະບານຊີ້ແຈງເນາະ. ອັນນີ້ຂໍ້ທີ 2 ຂ້າພະເຈົ້າຈະມີຄຳເຫັນ. 3 ນີ້ແມ່ນກ່ຽວກັບເລື່ອງບັນຫາເລື່ອງຄ່າໄຟ. ຂ້າພະເຈົ້າເອກະພາບນຳ ສສ ວາລີ ທີ່ໄດ້ສະເໜີຫັ້ນ. ອັນນີ້ນີ້ກໍແມ່ນຄວາມສ່ຽງໜຶ່ງ ຊຶ່ງວ່າແນ່ນອນນະ ລັດວິສາຫະກິດໄຟຟ້າລາວເປັນຜູ້ດຳເນີນການຫຼັກໃນການຄົ້ນຄິດວ່າການເຮັດໄຟຟ້າທົ່ວປະເທດນີ້ເຮັດຄືແນວໃດ. ໂດຍແມ່ນກະຊວງພະລັງງານ ແລະ ບໍ່ແຮ່ເປັນຜູ້ນຳພາໃນຊີ້ນຳໂຕນີ້. ແຕ່ວ່າບາດສຸດທ້າຍມາດຽວນີ້ ຄ່າໄຟພວກເຮົານີ້ທົ່ວຍ່ອມຍ່າທົ່ວຄົວເຮືອນ ຖືວ່າຮັບພາລະອັນເລື່ອງບັນຫາເລື່ອງຄ່າໄຟແພງອັນນີ້. ອັນນີ້ຈິງໃຈກໍຢາກສະເໜີໃຫ້ລັດຖະບານຄົ້ນຄວ້າຄືນຫັ້ນແຫຼະ. ແນ່ນອນລະ ການລົງທຶນກໍຕ້ອງມີຄວາມສ່ຽງ, ແຕ່ຄວາມສ່ຽງເຫຼົ່ານັ້ນບໍ່ຢາກໃຫ້ຕົກເຖິງມືປະຊາຊົນ, ບໍ່ຢາກໃຫ້ປະຊາຊົນ, ບໍ່ຄວນຕົກເຖິງປະຊາຊົນ. ຂ້າພະເຈົ້າຄິດວ່າແນວນັ້ນ. ຂໍ້ທີສີ່ນີ້ ຢາກສະເໜີວ່າ ການສະເໜີຂອງລັດຖະບານໃນສອງສາມຂໍ້ນັ້ນ ຂ້າພະເຈົ້າຄິດວ່າ ໂດຍການໂຈະໂຄງການນັ້ນ ຂ້າພະເຈົ້າຄິດວ່າບໍ່ແມ່ນໂຈະດອກ, ຂໍໃຫ້ຍຸຕິຫັ້ນແຫຼະ. ຍຸຕິ, ຄັນຖ້າວ່າຢາກເຮັດໃໝ່ກໍຈະເຮັດໃໝ່, ໂຈະນີ້ຄືວ່າຍັງອັນນັ້ນຢູ່, ຍັງລັງເລຢູ່, ປິດ ຫຼືວ່າຍຸຕິ. ຂ້າພະເຈົ້າຄິດວ່າໃຊ້ຍຸຕິ ເພາະວ່າມະຕິຂອງສະພາແຫ່ງຊາດກໍອອກຫຼາຍຄັ້ງແລ້ວເນາະ ວ່າສະເໜີຫັ້ນຄືແນວໃດຫັ້ນ. ຄັນຖ້າວ່າເຮົາຍຸຕິໄດ້ຫັ້ນ, ຄັນຖ້າເຮົາຢາກເຮັດໃໝ່ກໍເປັນການສຶກສາແຕ່ກໍລະນີໄປ ຈະດີກວ່າບໍ່ຫັ້ນນະ. ອັນຕົວຕໍ່